ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້ ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ. ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ ໃຫ້ແງ່ຄິດ ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ, ແລະກໍໃນຊ່ວງທີ່ຜ່ານມາ ພວກເຮົາໄດ້ຮຽນຮູ້ນຳກັນແລ້ວ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາອາດຈະສັງເກດເຫັນຊີວິດຂອງຕົນເອງ ຫຼືວ່າສັງເກດເຫັນຊີວິດຂອງຄົນອ້ອມຂ້າງຂອງພວກເຮົາ ທີ່ຮູ້ສຶກວ່າອິດເມື່ອຍ, ອ່ອນແຮງ, ຮູ້ສຶກວ່າບໍ່ຢາກເຮັດວຽກເຮັດງານຫຍັງ, ຮູ້ສຶກເບື່ອໜ່າຍ, ບໍ່ມີກຳລັງກາຍ, ບໍ່ມີກຳລັງໃຈ, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນວ່າຢາກພັກຜ່ອນ, ຢາກນອນຢູ່ຕະຫຼອດເວລາ, ບໍ່ຢາກເຮັດວຽກເຮັດງານຫຍັງ, ແລ້ວກໍບໍ່ຢາກຕັດສິນໃຈຫຍັງ, ບໍ່ຢາກຄິດຫຍັງ, ທ່ານຜູ້ຟັງ. ເຊິ່ງສາເຫດແລ້ວກໍປັດໄຈຂອງອາການເຫຼົ່ານີ້ເກີດຂຶ້ນມາ, ເຊິ່ງມີຫຼາຍສາເຫດຈາກສະພາບແວດລ້ອມ ຫຼືວ່າມາຈາກສິ່ງທີ່ຕົນເອງໄດ້ຮັບຜົນກະທົບ, ທ່ານຜູ້ຟັງ. ຫາກພວກເຮົາປ່ອຍໃຫ້ອາການເຫຼົ່ານີ້ເກີດຂຶ້ນໄລຍະຍາວ, ກໍຈະສົ່ງຜົນເສຍຫາຍ, ເປັນຄົນທີ່ບໍ່ມີປະສິດທິພາບ, ບໍ່ສາມາດເຮັດວຽກເຮັດງານຫຍັງໄດ້, ແລ້ວກໍເຮັດວຽກເຮັດງານກໍດ້ວຍຄວາມທຸກ, ຫຼືວ່າເຮັດວຽກເຮັດງານຫຍັງກໍມີຄວາມລຳບາກ, ທ່ານຜູ້ຟັງ, ດ້ວຍຄວາມອຸກອັ່ງໃຈ, ເຮັດດ້ວຍຄວາມອຸກອັ່ງໃຈ, ເຮັດດ້ວຍຄວາມຝືນໃຈ. ເຊິ່ງພວກເຮົາຈະໄດ້ຍິນຄຳທີ່ບອກວ່າ ອາການເບີນເອົານັ້ນເອງ, ທ່ານຜູ້ຟັງ. ອາການເບີນເອົາກໍຄືອາການທີ່ໝົດເຫື່ອແຮງໃນການເຮັດວຽກເຮັດງານ, ໝົດກຳລັງກາຍກຳລັງໃຈ, ບໍ່ຢາກດຳເນີນຊີວິດ ຫຼືວ່າຮູ້ສຶກວ່າເມີ່ລອຍ, ຮູ້ສຶກວ່າຊຶມເສົ້າໄປ. ເຊິ່ງອາການເຫຼົ່ານີ້ກໍເກີດຂຶ້ນໃນບາງປັດໄຈ ກໍຄືວ່າເກີດມາຈາກນິດໄສນັ້ນເອງ, ທ່ານຜູ້ຟັງ, ກໍຄືວ່າມີຄວາມຂີ້ຄ້ານ, ບໍ່ຢາກເຮັດວຽກເຮັດງານ, ເກີດມາຈາກນິດໄສສ່ວນຕົວ. ທ່ານຜູ້ຟັງທີ່ເຄົາລົບ, ອາການທີ່ບໍ່ມີເຫື່ອມີແຮງ ຫຼືວ່າຮູ້ສຶກວ່າເຫງົານອນ, ຮູ້ສຶກວ່າອິດເມື່ອຍ, ບໍ່ມີກຳລັງກາຍກຳລັງໃຈ, ບໍ່ວ່າຈະເກີດມາຈາກຫຼາຍສາເຫດ ຫຼືວ່າປັດໄຈໃດກໍແລ້ວແຕ່, ພວກເຮົາກໍຕ້ອງເຮັດໃຫ້ພວກເຮົານັ້ນຕື່ນໂຕຢູ່ສະເໝີ, ທ່ານຜູ້ຟັງ, ເປັນຄົນທີ່ມີຊີວິດຊີວາ, ເປັນຄົນທີ່ມີພະລັງ, ເປັນຄົນທີ່ມີປະສິດທິພາບໃນການເຮັດວຽກ ແລ້ວກໍການດຳເນີນຊີວິດປະຈຳວັນຂອງພວກເຮົາໃນແຕ່ລະມື້ ກໍຈະມີຄວາມພົວພັນ, ມີສາຍສຳພັນທີ່ດີກັບຄົນອ້ອມຂ້າງຂອງພວກເຮົາ, ກັບຄົນໃນຄອບຄົວຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຂ້າພະເຈົ້າຢາກນຳທ່ານຜູ້ຟັງມາຮຽນຮູ້, ມາຮັບພະພອນຈາກຫົວຂໍ້ທີ່ມີຊື່ວ່າ ໃຫ້ພວກເຮົາປຸກຊີວິດຈິດໃຈຂອງພວກເຮົາໃຫ້ລຸກຂຶ້ນ, ທ່ານຜູ້ຟັງ. ໃຫ້ພວກເຮົາປຸກຊີວິດຈິດໃຈຂອງພວກເຮົາໃຫ້ຕື່ນຂຶ້ນເທາະ. ເປັນຫຍັງພວກເຮົາຕ້ອງປຸກຄວາມຄິດຈິດໃຈຂອງພວກເຮົາ, ຊີວິດຂອງພວກເຮົາ? ເພາະວ່າຊີວິດຈິດໃຈໝາຍເຖິງຊີວິດພາຍໃນຂອງພວກເຮົານັ້ນເອງ, ທ່າທີພາຍໃນຂອງພວກເຮົາ, ທ່ານຜູ້ຟັງ. ພວກເຮົາເອງຕ້ອງໃຫ້ຊີວິດພາຍໃນ ກໍຄືຈິດວິນຍານຂອງພວກເຮົານັ້ນ, ຈິດໃຈຂອງພວກເຮົານັ້ນ ຕື່ນຂຶ້ນມາ ເພື່ອພວກເຮົາຈະດຳເນີນຊີວິດຢ່າງມີພະລັງ, ທ່ານຜູ້ຟັງ. ໃນພາກສ່ວນທຳອິດ ພວກເຮົາຈະຮຽນຮູ້ກໍຄືວ່າ ໃຫ້ພວກເຮົາປຸກຕົນເອງໃຫ້ຕື່ນຂຶ້ນເທາະ, ທ່ານຜູ້ຟັງ. ໃຫ້ພວກເຮົາປຸກຕົນເອງໃຫ້ຕື່ນຂຶ້ນ. ບາດກ້າວທຳອິດກໍຄື ໃຫ້ພວກເຮົາບອກຈິດວິນຍານຂອງພວກເຮົາໃຫ້ກ້າວເດີນຕໍ່ໄປ, ທ່ານຜູ້ຟັງ. ໃຫ້ພວກເຮົາບອກຊີວິດຂອງພວກເຮົາ, ບອກຈິດວິນຍານຂອງພວກເຮົາໃຫ້ກ້າວເດີນຕໍ່ໄປ. ເພາະວ່າຊີວິດຈິດໃຈຂອງພວກເຮົາ, ຊີວິດຈິດວິນຍານຂອງພວກເຮົານັ້ນ ຍັງອິດເມື່ອຍອ່ອນແຮງ, ຍັງຢູ່ບ່ອນເກົ່າ, ບໍ່ມີຊີວິດຊີວາ. ເຊິ່ງພວກເຮົາຈະເຫັນຢູ່ໃນພະຄຣິດທຳຄຳພີ, ທ່ານຜູ້ຟັງ. ເຊິ່ງຄົນທີ່ເຫັນການອັດສະຈັນຂອງພະເຈົ້າ, ເຊິ່ງເປັນຜູ້ທີ່ມີປະສົບການກັບພະເຈົ້າໃນການທີ່ພະອົງຊົງປົດປ່ອຍ, ພະອົງຊົງຊ່ອຍເຫຼືອຈາກອຳນາດ, ຈາກເງື້ອມມືຂອງສັດຕູ ແລະ ເຂົາເຈົ້າກໍຮ້ອງເພງສັນລະເສີນພະເຈົ້າ ເພື່ອຈະກະຕຸ້ນຄວາມຄິດຈິດໃຈ, ຊຸກຍູ້ຈິດວິນຍານຂອງຕົນເອງນັ້ນໃຫ້ກ້າວເດີນຕໍ່ໄປ, ທ່ານຜູ້ຟັງ. ພະຄຳຂອງພະເຈົ້າໄດ້ບັນທຶກໄວ້ຢູ່ໃນພະທຳພວກຜູ້ປົກຄອງບົດທີ 5 ທ່ານຜູ້ຟັງ. ອັນທີ່ຈິງແລ້ວເລີ່ມຈາກບົດທີ 4 ເຊິ່ງປະຊາກອນຂອງພະເຈົ້າກໍຄືຊົນຊາດອິດສະຣາເອນ ຖືກກອງທັບຂອງຄົນຕ່າງຊາດ, ຖືກກອງທັບຂອງສັດຕູມາບຸກໂຈມຕີ, ທ່ານຜູ້ຟັງ. ແລ້ວກໍບຸກຄົນທີ່ເດັ່ນກໍຄືແມ່ຍິງຄົນໜຶ່ງຊື່ວ່າເດໂບຣາ ເຊິ່ງລາວເປັນຜູ້ປະກາດພະຄຳຂອງພະເຈົ້າ, ແລ້ວກໍຊາຍຄົນໜຶ່ງຊື່ວ່າບາຣັກ ເຊິ່ງເປັນຜູ້ນຳກອງທັບຊົນຊາດຂອງພະເຈົ້າໃນການຕໍ່ສູ້ກັບສັດຕູ. ພະເຈົ້າກໍຊົງມອບໄຊຊະນະໃຫ້ກັບເຂົາເຈົ້າ. ເຂົາເຈົ້າຈຶ່ງຮ້ອງເພງຍ້ອງຍໍສັນລະເສີນພະເຈົ້າ, ທ່ານຜູ້ຟັງ. ໃນພະທຳພວກຜູ້ປົກຄອງບົດທີ 5 ຂໍ້ທີ 21 ໄດ້ກ່າວໄວ້ວ່າ, ນ້ຳຫ້ວຍນັ້ນຍັງໄຫຼຫຼັ່ງແຕ່ໃດໆມາ, ຄືຫ້ວຍກີໂຊນ ໄຫຼພັດເອົາເຫຼົ່າສັດຕູໄປກ້ຽງ. ໃຫ້ພວກເຮົາບຸກໜ້າກ້າວໄປຢ່າງອົງອາດ ສູ່ສະໜາມຮົບດ້ວຍສຸດກຳລັງຂອງພວກເຮົາເດີ. ແມ່ນແລ້ວທ່ານຜູ້ຟັງ. ເນື່ອງຈາກກ່ອນໜ້ານັ້ນ ປະຊາກອນຂອງພະເຈົ້າ ເຊິ່ງຖືກສັດຕູມາໂຈມຕີ ພາກັນຢ້ານກົວ, ພາກັນອິດເມື່ອຍອ່ອນແຮງ, ບໍ່ມີກຳລັງ, ແລ້ວກໍພາກັນທໍ້ຖອຍໃຈ, ທ່ານຜູ້ຟັງ. ແຕ່ວ່າເມື່ອພະເຈົ້າຊົງຊ່ອຍປົດປ່ອຍປະຊາກອນຂອງພະເຈົ້າອອກຈາກເງື້ອມມືຂອງສັດຕູ ແລະ ມອບໄຊຊະນະໃຫ້, ເຮັດໃຫ້ປະຊາກອນຂອງພະເຈົ້ານັ້ນຍ້ອງຍໍສັນລະເສີນພະເຈົ້າ ແລະ ເຂົາເຈົ້າກໍຄິດເຖິງເຫດການທີ່ເກີດຂຶ້ນໃນອະດີດ ກໍຄືໃນພະທຳອົບພະຍົບ, ທ່ານຜູ້ຟັງ. ໃນສະໄໝທີ່ພະເຈົ້າຊົງນຳປະຊາກອນຂອງພະອົງອອກຈາກການເປັນທາດໃນປະເທດເອຢິບ, ແລ້ວກໍເມື່ອມາເຖິງທະເລແດງ ແລະ ພະເຈົ້າກໍຊົງແຍກທະເລແດງອອກໃຫ້ເປັນນ້ຳແຫ້ງ, ໃຫ້ປະຊາຊົນຍ່າງຂ້າມໄປ. ສ່ວນກອງທັບຂອງສັດຕູທີ່ໄລ່ຕິດຕາມມາກໍຖືກນ້ຳພັດ, ທ່ານຜູ້ຟັງ, ກໍຕາຍດິກນ້ຳໝົດທຸກຄົນ. ນັ້ນກໍຄືການຊ່ອຍເຫຼືອທີ່ມາຈາກພະເຈົ້າ. ສະນັ້ນໃນເວລານີ້ ເດໂບຣາ ແລະ ບາຣັກ ໄດ້ຍ້ອງຍໍສັນລະເສີນພະເຈົ້າ, ເຫັນເຖິງຄວາມຍິ່ງໃຫຍ່ຂອງພະເຈົ້າ ທີ່ພະເຈົ້າຊົງໃຫ້ບັນດາສັດຕູນັ້ນຖືກທຳລາຍໂດຍກະແສນ້ຳທີ່ພັດໄປ, ທ່ານຜູ້ຟັງ. ພວກເຮົາຈະເຫັນວ່າໃນປະໂຫຍກທີ່ບອກວ່າ ໃຫ້ພວກເຮົາບຸກໜ້າກ້າວໄປຢ່າງອົງອາດ, ເຊິ່ງໃນພະຄຳພີສະບັບແປບາງພາສາໄດ້ບອກວ່າ ຈິດໃຈຂອງຂ້ານ້ອຍເອີຍ, ຈົ່ງກ້າວເດີນຕໍ່ໄປດ້ວຍກຳລັງອັນເຂັ້ມແຂງ, ທ່ານຜູ້ຟັງ. ຈິດໃຈຂອງຂ້າພະເຈົ້າເອີຍ, ຈົ່ງກ້າວໄປດ້ວຍຄວາມເຂັ້ມແຂງ. ສະແດງວ່າຜູ້ທີ່ຮ້ອງເພງຍ້ອງຍໍສັນລະເສີນພະເຈົ້ານັ້ນ ກຳລັງປຸກຈິດໃຈຂອງຕົນເອງໃຫ້ຕື່ນ, ໃຫ້ກ້າວໄປຕໍ່ໜ້າ, ໃຫ້ກ້າວໄປທາງໜ້າດ້ວຍຄວາມເຂັ້ມແຂງ, ດ້ວຍຄວາມໝັ້ນໃຈ, ດ້ວຍການເຊື່ອວາງໃຈໃນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ ຊີວິດຂອງພວກເຮົາ ເຖິງແມ່ນວ່າພວກເຮົາພົບກັບບັນຫາ, ພວກເຮົາພົບກັບຄວາມທໍ້ຖອຍໃຈ, ເລື່ອງລາວທີ່ໜັກ, ທີ່ຍິ່ງໃຫຍ່ ຫຼືວ່າການສູນເສຍຕ່າງໆ, ພວກເຮົາມີຄວາມອິດເມື່ອຍອ່ອນແຮງ, ບໍ່ມີກຳລັງກາຍ, ບໍ່ມີກຳລັງໃຈ, ໃຫ້ພວກເຮົາທີ່ຈະອະທິຖານຕໍ່ພະເຈົ້າ, ຍ້ອງຍໍສັນລະເສີນພະອົງ ແລະ ໃຫ້ພວກເຮົາບອກຈິດໃຈຂອງຕົນເອງວ່າ ຈົ່ງລຸກຂຶ້ນ, ຈົ່ງມີຄວາມເຂັ້ມແຂງ, ຈົ່ງມີຄວາມກ້າຫານ, ທ່ານຜູ້ຟັງ. ດັ່ງນັ້ນ ຂໍ້ທີ 1 ກໍຄືວ່າ ໃຫ້ພວກເຮົາປຸກຕົນເອງໃຫ້ຕື່ນ, ບອກຈິດໃຈຂອງພວກເຮົາ, ບອກຊີວິດພາຍໃນຂອງພວກເຮົານັ້ນໃຫ້ກ້າວເດີນຕໍ່ໄປ, ບໍ່ຕ້ອງຢຸດຢູ່ບ່ອນເກົ່າ, ບໍ່ຕ້ອງລົ້ມລົງ, ທ່ານຜູ້ຟັງ, ບໍ່ຕ້ອງໝົດຫວັງ. ບາດກ້າວທີ 2 ບໍ່ພຽງແຕ່ປຸກຊີວິດຂອງພວກເຮົາໃຫ້ກ້າວເດີນຕໍ່ໄປເທົ່ານັ້ນ, ພວກເຮົາກໍຕ້ອງປຸກຈິດວິນຍານຂອງພວກເຮົາ, ປຸກຈິດໃຈຂອງພວກເຮົານັ້ນ ບໍ່ໃຫ້ໂສກເສົ້າ, ບໍ່ໃຫ້ຟໍ, ທ່ານຜູ້ຟັງ. ໃຫ້ພວກເຮົາປຸກຈິດໃຈຂອງພວກເຮົາບໍ່ໃຫ້ອ່ອນແອ, ໂສກເສົ້າ ຫຼືວ່າລົ້ມລົງ, ແຕ່ໃຫ້ພວກເຮົາປຸກຈິດໃຈຂອງພວກເຮົາທີ່ຈະລຸກຂຶ້ນ, ມີຄວາມເຂັ້ມແຂງຂຶ້ນ. ເຊິ່ງປາກົດຢູ່ໃນພະທຳເພງສັນລະເສີນບົດທີ 43 ຂໍ້ທີ 5 ໄດ້ບອກວ່າ, ເປັນຫຍັງຈຶ່ງໂສກເສົ້າ ແລະ ຍາກລຳບາກຍິ່ງ? ຂ້ານ້ອຍຈຶ່ງມອບຄວາມຫວັງໄວ້ກັບພະເຈົ້າ ແລະ ຂ້ານ້ອຍຈະຍ້ອງຍໍສັນລະເສີນພະອົງ, ພະຜູ້ຊ່ວຍຂອງຂ້ານ້ອຍ ແລະ ພະເຈົ້າຂອງຂ້ານ້ອຍເອີຍ. ແມ່ນແລ້ວທ່ານຜູ້ຟັງ, ຜູ້ຂຽນໃນພະທຳເພງສັນລະເສີນບົດນີ້ກໍຄືດາວິດນັ້ນເອງ. ດາວິດມີຄວາມທຸກ, ມີຄວາມໂສກເສົ້າ, ເພິ່ນຈຶ່ງບອກຈິດໃຈຂອງຕົນເອງ, ເພິ່ນຈຶ່ງກ່າວກັບຊີວິດຂອງຕົນເອງວ່າ, ເປັນຫຍັງຈຶ່ງໂສກເສົ້າ, ເປັນຫຍັງຈຶ່ງຍາກລຳບາກຍິ່ງ, ກໍຄືວ່າເປັນຫຍັງຈຶ່ງອ່ອນແອ, ເປັນຫຍັງຈຶ່ງລົ້ມລົງ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາຮູ້ວ່າຕົນເອງນັ້ນກຳລັງພົບກັບຄວາມທຸກລຳບາກ, ໃຈກຳລັງອ່ອນແຮງ, ບໍ່ມີກຳລັງກາຍ, ບໍ່ມີກຳລັງໃຈ, ໃຫ້ພວກເຮົາປຸກຈິດໃຈຂອງພວກເຮົາ, ໃຫ້ພວກເຮົາປຸກຈິດໃຈຂອງພວກເຮົາໃຫ້ຕື່ນຂຶ້ນ ໂດຍການມອບຄວາມໄວ້ວາງໃຈໄວ້ກັບພະເຈົ້າ. ພະອົງຊົງເປັນພະຜູ້ຊ່ວຍຂອງພວກເຮົາ, ພະອົງຊົງເປັນຜູ້ທີ່ຮັກພວກເຮົາ ແລະ ຊ່ວຍເຫຼືອພວກເຮົານັ້ນໃຫ້ລອດພົ້ນຈາກບັນຫາຕ່າງໆໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ພວກເຮົາກຳລັງຮຽນຮູ້ໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາປຸກຄວາມຄິດຈິດໃຈຂອງພວກເຮົາໃຫ້ຕື່ນຂຶ້ນເທາະ. ພວກເຮົາໄດ້ຮຽນຮູ້ນຳກັນແລ້ວໃນພາກສ່ວນທຳອິດ ກໍຄືວ່າໃຫ້ພວກເຮົາປຸກຕົນເອງ, ກໍຄືວ່າປຸກຈິດໃຈຂອງພວກເຮົານັ້ນໃຫ້ມີຄວາມເຂັ້ມແຂງ ແລະ ກ້າວໜ້າຕໍ່ໄປ. ແລ້ວກໍບາດກ້າວທີສອງ ກໍຄືວ່າໃຫ້ພວກເຮົາປຸກຈິດໃຈຂອງພວກເຮົາບໍ່ຕ້ອງໂສກເສົ້າ, ບໍ່ຕ້ອງອ່ອນແອ, ບໍ່ຕ້ອງລົ້ມລົງ, ໃຫ້ພວກເຮົາທີ່ຈະໄວ້ວາງໃຈໃນພະເຈົ້າ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງຮຽນຮູ້ນຳກັນອີກໃນພາກສ່ວນທີສອງ ທີ່ພວກເຮົາຈະປຸກເຊິ່ງກັນແລະກັນໃຫ້ລຸກຂຶ້ນຮັບຟັງ. ຄົງມີຄວາມຫວັງ ເພາະພະເຈົ້າຈະເປັນພະລັງ ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ ບອກຕົວເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນໂພຍໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ ແມ່ນແລ້ວ, ພະເຈົ້າບໍ່ພຽງແຕ່ເປັນແສງສະຫວ່າງນຳພາຫົນທາງໃນຊີວິດຂອງພວກເຮົາ, ພະເຈົ້າຍັງຊົງເປັນຜູ້ປົກປັກຮັກສາຊີວິດຂອງພວກເຮົາໃຫ້ພົ້ນໂພຍໄພອັນຕະລາຍທັງສິ້ນ. ພະອົງຊົງເຮັດໃຫ້ຊີວິດຂອງພວກເຮົາເຂັ້ມແຂງ. ດັ່ງນັ້ນ, ຊີວິດຂອງພວກເຮົາຈຶ່ງໄວ້ວາງໃຈໃນພະເຈົ້າ, ຜູ້ເປັນພະຜູ້ຊ່ອຍໃຫ້ພົ້ນໃນຊີວິດຂອງພວກເຮົາ, ດັ່ງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ຂ້າຈະໄວ້ວາງໃຈໃນພະອົງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນ, ກຳລັງຮັບຟັງໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາປຸກຊີວິດຈິດໃຈຂອງພວກເຮົາໃຫ້ຕື່ນຂຶ້ນເທາະ. ທ່ານຜູ້ຟັງ, ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນໃນຊ່ວງທຳອິດກໍຄືວ່າ ຊີວິດຈິດໃຈຂອງພວກເຮົາກໍຄືຊີວິດພາຍໃນຂອງພວກເຮົາ. ເມື່ອປະສົບກັບຫຼາຍປັດໄຈ, ສະພາບແວດລ້ອມທີ່ທຸກຍາກລຳບາກ, ເລື່ອງລາວຕ່າງໆ ເຮັດໃຫ້ພວກເຮົານັ້ນອິດເມື່ອຍອ່ອນແຮງ, ໝົດກຳລັງກາຍ, ໝົດກຳລັງໃຈ, ບໍ່ຢາກກ້າວເດີນຕໍ່ໄປ, ບໍ່ຢາກເຮັດຫຍັງເລີຍ. ຫຼາຍໆຄົນ ຖ້າບໍ່ໄດ້ຮັບການແກ້ໄຂ, ບໍ່ໄດ້ຮັບການປັບປຸງ, ກໍຊີວິດກໍຈະຕົກຕ່ຳລົງເລື້ອຍໆ. ເຊິ່ງພວກເຮົາຈະເຫັນວ່າ ໃນຂ່າວ, ໃນໜັງສືພິມ ມີຫຼາຍໆຄົນຕ້ອງຄິດສັ້ນ, ທ່ານຜູ້ຟັງ, ເຊິ່ງຫາທາງອອກໃນຊີວິດບໍ່ໄດ້ ເພາະວ່າບໍ່ມີກຳລັງກາຍ, ບໍ່ມີກຳລັງໃຈ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ນຳກັນໃນຫົວຂໍ້ນີ້ກໍຄືວ່າ ໃຫ້ພວກເຮົາປຸກຄວາມຄິດຈິດໃຈຂອງພວກເຮົາ, ຈິດວິນຍານຂອງພວກເຮົາ, ຊີວິດພາຍໃນຂອງພວກເຮົາໃຫ້ຕື່ນຂຶ້ນ. ພວກເຮົາໄດ້ຮຽນຮູ້ນຳກັນ, ໄດ້ຟັງນຳກັນແລ້ວໃນຊ່ວງທຳອິດກໍຄືວ່າ ໃຫ້ພວກເຮົາປຸກຕົນເອງໃຫ້ຕື່ນ, ກໍຄືວ່າໃຫ້ພວກເຮົາປຸກຕົນເອງໃຫ້ກ້າວເດີນຕໍ່ໄປຢ່າງເຂັ້ມແຂງ, ບໍ່ຕ້ອງອ່ອນແອ, ບໍ່ຕ້ອງອິດເມື່ອຍ, ທ່ານຜູ້ຟັງ. ແລ້ວກໍໃນບາດກ້າວທີສອງກໍຄືວ່າໃຫ້ພວກເຮົາປຸກຕົນເອງ, ປຸກຈິດໃຈຕົນເອງ, ບໍ່ຕ້ອງໂສກເສົ້າເສຍໃຈ, ບໍ່ຕ້ອງລົ້ມລົງ, ທ່ານຜູ້ຟັງ. ແຕ່ໃຫ້ພວກເຮົາໄວ້ວາງໃຈໃນພະເຈົ້າ, ເພິ່ງພາໃນພະອົງ. ໃຫ້ພວກເຮົາມາຮຽນຮູ້ນຳກັນຕໍ່ໃນພາກສ່ວນທີສອງ ກໍຄືວ່າ ບໍ່ພຽງແຕ່ພວກເຮົາປຸກຕົນເອງເທົ່ານັ້ນ, ພວກເຮົາກໍຕ້ອງປຸກເຊິ່ງກັນແລະກັນ, ທ່ານຜູ້ຟັງ. ພວກເຮົາຕ້ອງປຸກເຊິ່ງກັນແລະກັນ ກໍຄືວ່າໃຫ້ກຳລັງໃຈຄົນອ້ອມຂ້າງຂອງພວກເຮົາ, ໃຫ້ກຳລັງໃຈຄົນອື່ນໆທີ່ຕ້ອງການກຳລັງໃຈ. ເຊິ່ງຄືກັນກັບຄົນທີ່ນອນແລ້ວກໍບໍ່ຕື່ນ, ໃຫ້ພວກເຮົາປຸກເຂົາເຈົ້າໃຫ້ຕື່ນ, ທ່ານຜູ້ຟັງ. ຄົນທີ່ນອນກໍບໍ່ມີສະຕິ, ບໍ່ຮູ້ວ່າເກີດຫຍັງຂຶ້ນ, ທ່ານຜູ້ຟັງ. ໃຫ້ພວກເຮົາປຸກກັນໃຫ້ຕື່ນ, ຄືກັນກັບຕື່ນຈາກນອນຫຼັບ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າກໍຄືພະຄຣິດທຳຄຳພີໃນພະທຳໂລມບົດທີ 13 ຂໍ້ 11 ເຊິ່ງໄດ້ກ່າວໄວ້ວ່າ, ນອກຈາກນີ້ພວກເຈົ້າຮູ້ວ່າ ບັດນີ້ເຖິງເວລາແລ້ວ ທີ່ພວກເຈົ້າຄວນຈະຕື່ນຈາກຫຼັບ, ດ້ວຍວ່າເວລາທີ່ພວກເຮົາຈະພົ້ນນັ້ນກໍໃກ້ກວ່າເວລາທີ່ເຮົາໄດ້ເຊື່ອໃນຕອນທຳອິດນັ້ນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຳໂລມບົດທີ 13 ຂໍ້ທີ 11 ເຊິ່ງເຫດການກໍຄືວ່າອາຈານໂປໂລກຳລັງຕັກເຕືອນບັນດາຜູ້ເຊື່ອໃນພະເຢຊູເຈົ້າ, ທ່ານຜູ້ຟັງ, ໃຫ້ເຂົາເຈົ້າຕື່ນຈາກຫຼັບ. ຍ້ອນຫຍັງ? ຍ້ອນວ່າຊີວິດຂອງຄົນເຮົາຫາກບໍ່ໄດ້ຈົດຈ່ອຢູ່ທີ່ອົງພະເຢຊູເຈົ້າ, ຫາກພວກເຮົາສາລະວົນ ຫຼືວ່າເຮັດວຽກເຮັດງານ, ກົ້ມໜ້າກົ້ມຕາຫາເງິນ ຫຼືວ່າດຳເນີນຊີວິດໃນຄວາມບາບໃນທາງຂອງໂລກນີ້, ກໍບໍ່ຕ່າງຫຍັງຈາກຄົນທີ່ນອນຫຼັບ, ຄົນທີ່ບໍ່ຮູ້ຫຍັງເລີຍ, ທ່ານຜູ້ຟັງ. ສະນັ້ນ ອາຈານໂປໂລຈຶ່ງແນະນຳໃຫ້ເຂົາເຈົ້າເຖິງເວລາແລ້ວທີ່ຕ້ອງຕື່ນຈາກຫຼັບ, ກໍຄືວ່າຕ້ອງເອົາຈິງເອົາຈັງ, ຕ້ອງມີຄວາມຮ້ອນຮົນ, ຕ້ອງມີຄວາມກະຕືລືລົ້ນໃນການດຳເນີນຊີວິດ, ທ່ານຜູ້ຟັງ. ແລ້ວກໍຂໍ້ທີ 12 13 ໄດ້ກ່າວໄວ້ວ່າ, ກາງຄືນກໍລ່ວງໄປຫຼາຍແລ້ວ ແລະ ກາງເວັນກໍໃກ້ເຂົ້າມາແລ້ວ. ໃຫ້ພວກເຮົາເລີກເຮັດການຝ່າຍຄວາມມືດ ແລະ ຈົ່ງປະກອບດ້ວຍອາວຸດແຫ່ງຄວາມສະຫວ່າງ. ຄຳວ່າກາງຄືນກໍລ່ວງໄປແລ້ວ ກໍຄືວ່າວຽກງານຂອງຄວາມມືດ, ວຽກງານຂອງຜີມານຮ້າຍ, ຄວາມບາບ, ຄວາມຊົ່ວຊ້າລາມົກ, ສິ່ງເປິເປື້ອນຕ່າງໆ, ຄວາມບາບຕ່າງໆ, ໃຫ້ພວກເຮົາປິ່ນໜ້າໜີຈາກສິ່ງເຫຼົ່ານັ້ນ, ໃຫ້ພວກເຮົາຢຸດ ຫຼືວ່າເຊົາທີ່ຈະກະທຳຄວາມຜິດບາບ, ໃຫ້ພວກເຮົາຢຸດ ຫຼືວ່າເຊົາເຮັດສິ່ງທີ່ບໍ່ຖືກຕ້ອງ, ເຮັດສິ່ງທີ່ບໍ່ແມ່ນມາຈາກພະເຈົ້າ. ໃຫ້ພວກເຮົາປະຖິ້ມຄວາມຜິດບາບທີ່ພວກເຮົາເຄີຍປະພຶດມາ, ທ່ານຜູ້ຟັງ, ເພາະວ່າມັນເປັນວຽກງານຂອງຄວາມມືດ. ພະຄຳພີຈຶ່ງແນະນຳໃຫ້ພວກເຮົາວ່າ ຈົ່ງປະກອບດ້ວຍອາວຸດແຫ່ງຄວາມສະຫວ່າງ, ໝາຍເຖິງການດຳເນີນຊີວິດທີ່ມີຄວາມຊອບທຳ, ການດຳເນີນຊີວິດທີ່ມີຄວາມບໍລິສຸດ, ມີຄວາມຈິງໃຈ, ການດຳເນີນຊີວິດໃນຄວາມຈິງ, ທ່ານຜູ້ຟັງ, ບໍ່ແມ່ນການດຳເນີນຊີວິດໃນຄວາມຜິດບາບ, ໃນກິເລດຕັນຫາ. ຂໍ້ 13 ໄດ້ບອກວ່າ, ຈົ່ງໃຫ້ພວກເຮົາປະຕິບັດຕົວສົມກັບຄົນທີ່ດຳເນີນຢູ່ໃນຄວາມສະຫວ່າງ, ບໍ່ແມ່ນການກິນລ້ຽງຢ່າງເຖິງໃຈ ຫຼື ການດື່ມເຫຼົ້າເມົາຢາ, ບໍ່ແມ່ນການຜິດສິນທຳທາງເພດ ຫຼື ເຮັດເສື່ອມເສຍສິນທຳ, ບໍ່ແມ່ນການວິວາດຖຽງກັນ ຫຼື ອິດສາກັນ, ທ່ານຜູ້ຟັງ. ນີ້ກໍຄືວຽກງານຂອງຄວາມມືດ, ກໍຄືວ່າການກິນເຫຼົ້າເມົາຢາ, ການກິນລ້ຽງສະເຫຼີມສະຫຼອງກັນ, ແລ້ວກໍເປັນການປ່ອຍເນື້ອປ່ອຍໂຕ, ທ່ານຜູ້ຟັງ, ແລ້ວກໍການດຳເນີນຊີວິດທີ່ຜິດທາງດ້ານສິນລະທຳເລື່ອງເພດ, ການຜິດຖຽງກັນ, ການອິດສາກັນ. ສິ່ງເຫຼົ່ານີ້ເປັນສິ່ງທີ່ ວຽກງານຂອງຄວາມມືດ ຫຼືວ່າເປັນວຽກງານຂອງຄວາມບາບນັ້ນເອງ ທ່ານຜູ້ຟັງ. ດັ່ງນັ້ນ ພະຄຳຂອງພະເຈົ້າຈຶ່ງບອກວ່າ ເຖິງເວລາແລ້ວທີ່ພວກເຮົາຕ້ອງຕື່ນຈາກຫຼັບ, ພວກເຮົາກໍຕ້ອງປຸກຕົນເອງໃຫ້ຕື່ນຈາກຫຼັບ ຈາກວຽກງານຂອງໂລກນີ້, ໃຫ້ພວກເຮົາຕື່ນສາ, ໃຫ້ພວກເຮົາເຊົາສາ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາສາລະວົນຢູ່ກັບການກິນລ້ຽງ, ການມ່ວນຊື່ນ, ການສະເຫຼີມສະຫຼອງ, ຊີວິດຂອງພວກເຮົານັ້ນກໍໄດ້ພາດສິ່ງທີ່ສຳຄັນໃນຊີວິດ. ຄົນທີ່ມັກມ່ວນ, ມັກຊຸມແຊວ, ສາຍສຳພັນໃນຄອບຄົວ, ສາຍສຳພັນຂອງຜົວເມຍ, ສາຍສຳພັນຂອງພໍ່ແມ່ລູກກໍຈະຂາດຕົກບົກຜ່ອງ ທ່ານຜູ້ຟັງ. ຄົນທີ່ມັກມ່ວນ, ມັກສະເຫຼີມສະຫຼອງເລື້ອຍໆ, ເງິນຄຳທີ່ຫາມາໄດ້ກໍຈະໝົດໄປ ທ່ານຜູ້ຟັງ, ສຸຂະພາບກໍຈະອ່ອນແອ, ຊີວິດກໍຈະອິດເມື່ອຍ, ບໍ່ມີເຫື່ອແຮງ, ແລ້ວກໍຄວາມສຳພັນໃນຄອບຄົວກໍຈະບໍ່ເຂັ້ມແຂງ, ເປັນຄົນທີ່ໃຊ້ການບໍ່ໄດ້ ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາຫ່າງໄກຈາກສິ່ງເຫຼົ່ານີ້, ໃຫ້ພວກເຮົາທີ່ຈະເຮັດໜ້າທີ່ຂອງຄົນໃນຄອບຄົວ, ໃຫ້ພວກເຮົາເຮັດໜ້າທີ່ຮັບຜິດຊອບຂອງພວກເຮົາໃຫ້ດີ. ຄົນເປັນຜົວກໍເຮັດໜ້າທີ່ຂອງການເປັນຜົວໃຫ້ຖືກຕ້ອງ, ຄົນເປັນເມຍກໍເຮັດໜ້າທີ່ໃນການເປັນເມຍ, ຄົນເປັນພໍ່ເປັນແມ່ກໍເຮັດໜ້າທີ່ໃນການເປັນພໍ່ເປັນແມ່, ໃນການເບິ່ງແຍງຄອບຄົວ, ເບິ່ງແຍງລູກເຕົ້າ, ແລ້ວກໍສົ່ງເສີມລູກເຕົ້າໃຫ້ຊອກຮູ້ຮ່ຳຮຽນ, ແລ້ວກໍສົ່ງເສີມລູກເຕົ້າໃນການຮຽນໜັງສື, ແລ້ວກໍຈັດຫາສິ່ງທີ່ຈຳເປັນໃຫ້ກັບລູກເຕົ້າ, ບໍ່ວ່າຈະເປັນເຄື່ອງນຸ່ງຫົ່ມ, ຄ່າຮຽນ ຫຼືວ່າຄ່າໃຊ້ຈ່າຍຕ່າງໆ ທ່ານຜູ້ຟັງ. ນັ້ນກໍຄືໜ້າທີ່ຮັບຜິດຊອບ. ເຊິ່ງໃນບ່ອນນີ້ຂໍ້ທີ 14 ຈຶ່ງບອກວ່າ, ຈົ່ງປະດັບຕົວດ້ວຍອົງພະເຢຊູຄຣິດເຈົ້າ, ຢ່າຈັດຫາອັນໃດເພື່ອສະໜອງຕັນຫາຂອງເນື້ອກາຍ. ໝາຍເຖິງຊີວິດຂອງພວກເຮົານັ້ນ ໃຫ້ມີອົງພະເຢຊູເຈົ້າຢູ່ໃນຊີວິດຂອງພວກເຮົາ, ບໍ່ຕ້ອງຈັດຫາສິ່ງອື່ນທີ່ມາຕອບສະໜອງກິເລດຕັນຫາຂອງຕົນເອງ. ສິ່ງເຫຼົ່ານັ້ນເປັນສິ່ງທີ່ອະນິດຈັງ, ສິ່ງເຫຼົ່ານັ້ນເປັນສິ່ງທີ່ພວກເຮົາບໍ່ສາມາດເອົາໄປໄດ້. ກຽດຕິຍົດ, ຊື່ສຽງ, ວັດຖຸ, ເງິນຄຳ, ສິ່ງເຫຼົ່ານັ້ນເປັນສິ່ງທີ່ດີ, ແຕ່ບໍ່ແມ່ນສິ່ງທີ່ສຳຄັນທີ່ສຸດ. ສິ່ງທີ່ສຳຄັນທີ່ສຸດກໍຄືວ່າການດຳເນີນຊີວິດໃນທາງຂອງພະເຢຊູເຈົ້າ, ໃຫ້ຄົນອື່ນໄດ້ເຫັນພະເຈົ້າໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ນັ້ນກໍຄືການດຳເນີນຊີວິດທີ່ຕື່ນຈາກຫຼັບນັ້ນເອງ, ທ່ານຜູ້ຟັງ. ການທີ່ພວກເຮົາຈະປຸກຊີວິດຂອງພວກເຮົາໃຫ້ຕື່ນ, ຊີວິດພາຍໃນຂອງພວກເຮົາໃຫ້ຕື່ນ, ບໍ່ພຽງແຕ່ການປຸກເຊິ່ງກັນແລະກັນໃຫ້ຕື່ນຈາກຫຼັບເທົ່ານັ້ນ, ທ່ານຜູ້ຟັງ. ໃນບາດກ້າວທີສອງຂອງພາກສ່ວນນີ້ກໍຄື ພວກເຮົາຕ້ອງປຸກເຊິ່ງກັນແລະກັນຢູ່ເລື້ອຍໆ, ທ່ານຜູ້ຟັງ. ພວກເຮົາຕ້ອງປຸກກັນແລະກັນ, ພວກເຮົາຕ້ອງປຸກເຊິ່ງກັນແລະກັນຢູ່ສະເໝີ. ເຊິ່ງໃນພະຄຳຂອງພະເຈົ້າ ໃນພະທຳເຮັບເຣີ ບົດທີ 10 ຂໍ້ທີ 24 25 ໄດ້ກ່າວໄວ້ວ່າ, ຈົ່ງຫ່ວງໃຍເຊິ່ງກັນແລະກັນ, ຈົ່ງໜູນນ້ຳໃຈເຊິ່ງກັນແລະກັນໃຫ້ມີຄວາມຮັກ ແລະ ໃຫ້ເຮັດຄຸນງາມຄວາມດີ. ຢ່າປະການນະມັດສະການເໝືອນຢ່າງບາງຄົນທີ່ເຄີຍປະນັ້ນ, ແຕ່ຈົ່ງໜູນໃຈກັນໃຫ້ຫຼາຍກວ່າເກົ່າອີກ, ເພາະພວກເຈົ້າກໍຮູ້ແລ້ວວ່າວັນນັ້ນກໍໃກ້ເຂົ້າມາແລ້ວ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືໃຫ້ພວກເຮົາປຸກກັນແລະກັນຢູ່ເລື້ອຍໆ, ໃຫ້ພວກເຮົາໜູນໃຈເຊິ່ງກັນແລະກັນຢູ່ສະເໝີ, ທ່ານຜູ້ຟັງ. ເວົ້າອີກຢ່າງໜຶ່ງກໍຄືວ່າ ໃຫ້ພວກເຮົາໃຊ້ທຸກວິທີທາງໃນການກະຕຸກຊຸກຍູ້ເຊິ່ງກັນແລະກັນ, ປຸກເຊິ່ງກັນແລະກັນໃຫ້ຕື່ນ, ທ່ານຜູ້ຟັງ. ບໍ່ວ່າຈະເປັນການໜູນນ້ຳໃຈກັນໃຫ້ມີຄວາມຮັກ ຫຼືວ່າເຮັດຄວາມດີ, ເຮັດຄຸນງາມຄວາມດີ, ທ່ານຜູ້ຟັງ. ນັ້ນກໍຄືພວກເຮົາຕ້ອງຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ. ຄົນໃດທີ່ອ່ອນແອ, ຄົນໃດທີ່ເຮັດສິ່ງທີ່ບໍ່ດີ, ໃຫ້ພວກເຮົາມີຄວາມກ້າຫານທີ່ຈະຕັກເຕືອນດ້ວຍຄວາມຮັກ, ໃຫ້ພວກເຮົາທີ່ຈະແນະນຳເຊິ່ງກັນແລະກັນ, ໃຫ້ມີສະຕິທີ່ຈະຖິ້ມໃຈເກົ່າເອົາໃຈໃໝ່, ທີ່ຈະດຳເນີນຊີວິດໃນທາງຂອງພະເຈົ້າ, ເພື່ອຊີວິດຂອງພວກເຮົາຈະໄດ້ຮັບການອວຍພະພອນ, ຊີວິດຂອງພວກເຮົາຈະບໍ່ເປັນຄືກັນກັບຄົນທີ່ນອນຫຼັບ, ຄົນທີ່ກິນເຫຼົ້າເມົາຢາ, ທີ່ບໍ່ຮູ້ສະຕິຫຍັງ, ທ່ານຜູ້ຟັງ. ໃຫ້ພວກເຮົາທີ່ຈະປຸກເຊິ່ງກັນແລະກັນຢູ່ເລື້ອຍໆ. ການປຸກເຊິ່ງກັນແລະກັນນັ້ນ, ອີກດ້ານໜຶ່ງກໍຄືວ່າ ພວກເຮົາບໍ່ຕ້ອງຂາດການປະຊຸມກັນໃນຄຣິສຕະຈັກຂອງພະເຈົ້າ ຫຼືວ່າໃນຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ. ເຊິ່ງຂໍ້ທີ 25 ໄດ້ບອກວ່າ, ຢ່າປະການນະມັດສະການເໝືອນຢ່າງບາງຄົນທີ່ເຄີຍປະນັ້ນ, ແຕ່ຈົ່ງໜູນໃຈກັນໃຫ້ຫຼາຍກວ່າເກົ່າອີກ, ເພາະພວກເຈົ້າກໍຮູ້ແລ້ວວ່າວັນນັ້ນກໍໃກ້ເຂົ້າມາແລ້ວ. ແມ່ນແລ້ວທ່ານຜູ້ຟັງ, ໃນເວລານັ້ນມີຜູ້ເຊື່ອຫຼາຍຄົນທີ່ຂາດການປະຊຸມ, ບໍ່ໄດ້ມານະມັດສະການພະເຈົ້າ, ບໍ່ໄດ້ເຂົ້າຮ່ວມໃນການຟັງພະຄຳຂອງພະເຈົ້າ, ບໍ່ໄດ້ຮັບຄຳໜູນໃຈເຊິ່ງກັນແລະກັນ, ເຮັດໃຫ້ຊີວິດຂອງເຂົາເຈົ້ານັ້ນມີຄວາມຜິດພາດ, ຊີວິດຂອງເຂົາເຈົ້ານັ້ນໄປໃນທາງໂລກນີ້, ກໍຄືວ່າໄປເຮັດຄວາມຜິດບາບ. ສະນັ້ນໃນບ່ອນນີ້ພະຄຳພີຈຶ່ງແນະນຳໃຫ້ພວກເຮົາໜູນໃຈເຊິ່ງກັນແລະກັນໃຫ້ຫຼາຍກວ່າເກົ່າ, ທ່ານຜູ້ຟັງ. ເພາະວ່າຫຍັງ? ພະຄຳພີບອກວ່າ ເພາະພວກເຈົ້າກໍຮູ້ແລ້ວວ່າວັນນັ້ນກໍໃກ້ເຂົ້າມາແລ້ວ. ວັນນັ້ນແມ່ນຫຍັງ? ວັນນັ້ນກໍຄືວັນທີ່ພະເຢຊູເຈົ້າຈະສະເດັດກັບມາຄັ້ງທີສອງກໍໃກ້ເຂົ້າມາແລ້ວ ທ່ານຜູ້ຟັງ. ວັນນັ້ນຄືວັນຫຍັງ? ຄຳວ່າວັນນັ້ນກໍໃກ້ເຂົ້າມາແລ້ວ ຍັງໝາຍເຖິງຊີວິດຂອງພວກເຮົາທີ່ຈະຈາກໂລກນີ້ໄປ ກໍໃກ້ເຂົ້າມາເລື້ອຍໆ ທ່ານຜູ້ຟັງ. ຊີວິດຂອງຄົນເຮົາແຕ່ລະຄົນກໍກຳລັງນັບຖອຍຫຼັງ. ດັ່ງນັ້ນ ໃຫ້ພວກເຮົາດຳເນີນຊີວິດໃນໂລກນີ້ຢ່າງມີຄຸນຄ່າ, ບໍ່ເປັນຄືກັນກັບຄົນກິນເຫຼົ້າເມົາຢາທີ່ບໍ່ຮູ້ສະຕິຫຍັງ, ບໍ່ໃຫ້ເປັນຄືກັນກັບຄົນທີ່ນອນຫຼັບບໍ່ມີສະຕິ, ແຕ່ໃຫ້ພວກເຮົາມີຄວາມຮ້ອນຮົນຢູ່ສະເໝີ, ເອົາໃຈໃສ່, ເຝົ້າລະມັດລະວັງໃນຊີວິດຂອງພວກເຮົາ ທ່ານຜູ້ຟັງ. ນັ້ນກໍຄືການປຸກເຊິ່ງກັນແລະກັນ. ເມື່ອຊີວິດຂອງພວກເຮົາເດີນໃນທາງຂອງພະເຈົ້າ, ຕື່ນໂຕຢູ່ສະເໝີ, ເຖິງແມ່ນວ່າພວກເຮົາຈະຈາກໂລກນີ້ໄປ, ພວກເຮົາກໍບໍ່ໄດ້ຜິດຫວັງ, ພວກເຮົາກໍບໍ່ໄດ້ເສຍໃຈ, ເພາະວ່າຊີວິດຂອງພວກເຮົານັ້ນເປັນຄົນທີ່ພະເຈົ້າຊົງເລືອກໄວ້, ເປັນຜູ້ທີ່ພະເຈົ້າຊົງໄຖ່ພວກເຮົາແລ້ວ. ເຊິ່ງໃນພະທຳເຮັບເຣີ ບົດທີ 10 ຂໍ້ທີ 39 ໄດ້ກ່າວໄວ້ວ່າ, ສ່ວນພວກເຮົາ ບໍ່ແມ່ນຢູ່ຝ່າຍຄົນທີ່ຫຼົບຖອຍຫຼັງຈົນເຖິງຄວາມຈິບຫາຍເສຍ, ແຕ່ຢູ່ຝ່າຍຄົນທີ່ມີຄວາມເຊື່ອ, ຈຶ່ງຮັກສາຊີວິດ ແລະ ຈິດໃຈຂອງຕົນໄວ້ໃຫ້ພົ້ນໄດ້. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທີ່ຕິດຕາມພະເຢຊູເຈົ້າ, ທີ່ເຊື່ອວາງໃຈໃນພະເຢຊູເຈົ້າ, ບໍ່ແມ່ນຄົນທີ່ຖອຍຫຼັງ, ບໍ່ແມ່ນຄົນທີ່ຕົກຕ່ຳໄປສູ່ຄວາມຕາຍໃນນະລົກບຶງໄຟ, ບໍ່ແມ່ນແນວນັ້ນ. ແຕ່ຊີວິດຂອງພວກເຮົານັ້ນເປັນຄົນທີ່ເຊື່ອວາງໃຈໃນພະເຈົ້າ, ພວກເຮົາຈຶ່ງມີຊີວິດຈິດໃຈທີ່ ຊີວິດຈິດວິນຍານຂອງພວກເຮົາຈຶ່ງໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ. ນັ້ນກໍຄືຈຸດໝາຍປາຍທາງຂອງຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຮູ້ຈັກຄວາມຈິງນີ້ວ່າພວກເຮົາຢູ່ຝ່າຍພະເຈົ້າ, ໃຫ້ພວກເຮົາດຳເນີນຊີວິດທີ່ປຸກຊີວິດຂອງຕົນເອງພາຍໃນໃຫ້ຕື່ນຂຶ້ນ, ປຸກຊີວິດເຊິ່ງກັນແລະກັນ ໃຫ້ຕຽມພ້ອມໃນການດຳເນີນຊີວິດແຕ່ລະມື້, ລະມັດລະວັງຄວາມຜິດບາບ, ຫ່າງໄກຈາກຄວາມຜິດບາບ ແລະ ອົດທົນເຝົ້າລໍຖ້າການທີ່ພະເຢຊູເຈົ້າສະເດັດກັບມາຮັບພວກເຮົາໄປຢູ່ກັບພະອົງ, ຫຼືວ່າເມື່ອພວກເຮົາຈາກໂລກນີ້ໄປ, ພວກເຮົາກໍໄດ້ເຂົ້າໃນແຜ່ນດິນຂອງພະອົງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ເມື່ອຕົກຫຼຸມຮັກພະອົງຄັ້ງແລກ, ຈິດໃຈຂອງຂ້ານັ້ນແສນສຸກໃຈ, ຄວາມຮັກພະອົງງົດງາມກວ່າສິ່ງໃດໆ. ເຖິງແມ່ນໂລກນີ້ສູນສະຫຼາຍໄປ, ແຕ່ຮັກພະອົງຍັງຄົງເໝືອນເດີມ. ເຖິງແມ່ນວ່າຮັກຂອງເຮົານັ້ນຈະປ່ຽນໄປ. ຢາກໃຫ້ຄວາມຮັກພະອົງນັ້ນຫວານເໝືອນຮັກຄັ້ງແລກ, ໃຫ້ຄວາມຮັກຂອງພະອົງອີ່ມເຕັມຢູ່ໃນຫົວໃຈເໝືອນເດີມ. ໃຫ້ລູກຕົກຫຼຸມຮັກພະອົງ ເໝືອນຮັກພະອົງຄັ້ງແລກ, ໃຫ້ຮັກດັ່ງເດີມ ພະອົງບໍ່ມີວັນເຫືອດແຫ້ງໄປ. ເພາະຮັກດັ່ງເດີມ ພະອົງເຮັດໃຫ້ຂ້າເຫັນຄວາມຮັກທີ່ຍິ່ງໃຫຍ່, ນຳຂ້າສູ່ຄວາມຮັກເດີມຂອງພະອົງ. ເມື່ອຕົກຫຼຸມຮັກພະອົງຄັ້ງແລກ, ຈິດໃຈຂອງຂ້ານັ້ນແສນສຸກໃຈ, ຄວາມຮັກພະອົງງົດງາມກວ່າສິ່ງໃດໆ. ເຖິງແມ່ນໂລກນີ້ສູນສະຫຼາຍໄປ, ແຕ່ຮັກພະອົງຍັງຄົງເໝືອນເດີມ.